ສຸກສະບາຍດີ ສະບາຍດີເອັຟຊີທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ ສະບາຍດີຍາມເຊົ້າໆ. ມື້ນີ້ວັນສິນແປດກໍຊິລົງມາທຳບຸນໃສ່ບາດ. ອັນນີ້ຊິມາຖວາຍເງິນຂອງແມ່ຂຽວ 300,000 ກີບ ສາວແພງ 150,000 ລວມກັນເປັນ 450,000 ລວມສົມທົບທຶນເຮັດຫ້ອງນ້ຳໃຫ້ຄອບຄົວພະອາຈານຈອຍ ຫຼືວ່າພະອາຈານປອງ. ອັນນີ້ເປັນເງິນເພີ່ມອີກ 3 ລ້ານເນາະ ຈ່າຍຄ່າເຈາະນ້ຳບາດານ 3 ລ້ານກີບ ເປັນເງິນຂອງພໍ່ວັນດີ ແມ່ສົມມະນັດ ໄຊຍະນາລີ ທາງຢູເອັສເອ. ຈ່າຍໄປມື້ກ່ອນແມ່ນ 6 ລ້ານເນາະ ສະເພາະຂອງເພິ່ນເນາະ. ມື້ກ່ອນນີ້ເປັນພະອາຈານອອກກ່ອນ ບັດນີ້ກໍເອົາມາເພີ່ມໃຫ້ເພິ່ນ ເພາະວ່າລາຄາ ມູນລະຄ່າ 9 ລ້ານ. ອັນນີ້ຊິໃຫ້ຕົວແທນເຄນໃຫ້ເນາະ. ອ່ະ ຂໍເຄນ ເປັນຕົວແທນເຄນເງິນໃຫ້ພະອາຈານແດ່ ຊ່ອຍອັນ ອ້າວ ໂອ້ ເຄນ ໃຫ້ພໍ່ເລີດເປັນຕົວແທນໃຫ້. ເຈົ້າເຈາະນ້ຳ 3 ລ້ານ ໂຕອັນຊ່ອຍຫ້ອງນ້ຳ 450,000. ສິນແປດ ເປັນຄັ້ງທຳອິດເດ້ທີ່ວ່າບ້ານເຮົາໄດ້ລົງໃສ່ບາດສິນແປດ. ປົກກະຕິນັ້ນຊິສິນ 15 ຄ່ຳ ສິນໃຫຍ່ຈັ່ງໄດ້ລົງ. ອັນນີ້ບ້ານເຮົາບໍ່ມີຄູບາອາຈານເນາະ ກໍເລີຍມົນພະອາຈານປອງມາໃຫ້ບຸນເນາະ. ມື້ນີ້ວັນທີ 11 ເດ້ເນາະເຮີ້ຍ ວັນທີ 11 ແລ້ວນະ. ສະບາຍດີເນາະທຸກຄົນ ສະບາຍດີ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ທູອາຄາຢູ່ນຳໄວ້ດອກ ນີ້ໆ ເພິ່ນຢາກທູ ທູ ທູລູກ ທູ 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 ແກ້ມຢູ່. ເອົ້າ ທຳເປັນໄມ່ຮູ້ບາດນີ້ ທຳເປັນໄມ່ຮູ້ບາດນີ້. ສາວແກ້ມໂຍດເດ້. ອ່ະ ທູລູກ ທູ ທູ ທູງາມໆລູກ ທູງາມໆ. ນີ້ ທູລູກ ທູ ທູງາມໆເດີ. ພຸ້ນ ຜູ້ນັ້ນແນ່ນອນ ຜູ້ນັ້ນແນ່ນອນ. ອາ ທູ ປາໂທ ປາໂທ. ມັນເປັນ ອາ ທູລູກ ທູງາມໆ ໄມ້ທູ ບາຍບາຍ ບາຍບາຍ ບາຍບາຍ. ເພິ່ນ ໂນ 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 ໂນ. ເຫັນປ້ານະ ປ້າກາຍກັນ ແມ່ໄປຕະຫຼາດແລ້ວລົງມານຳ ບາດນີ້ລົດໃຫຍ່ເລີຍ ບໍ່ເຫັນຫຍັງເລີຍ. ມັນແມ່ມາແລ້ວ ມັນເປັນປາລາຍໃໝ່ເດ້ສູ່ຄົນນີ້. ໂຮງຮຽນກໍຍັງບໍ່ສຸກ ທຸກມື້ເອື້ອຍ. ແຕ່ແມ່ບໍ່ມາຫັ້ນນາ ຕາຊັງແທ້ໆ. ໂອ້ຍ ໄປປະມັນຊະແນ່ຄະແນວນີ້. ວັນທີ 29 ນີ້ ໄປປະມັນຊະແນ່. ແມ່ບໍ່ຢູ່ ໄປໂຮງຮຽນພອນເດ້ ຕາຊັງຄືຫຍັງ. ແມ່ມາ ມັນຊົມແມ່ ຊົມແມ່. ຊ່ວງນີ້ກໍບ້ານເຮົາໄປເຮັດວຽກເຮັດງານນຳຢູ່ຝັ່ງໄທ ຊົມດອກໝາກພິກ ກົ້ນຫົວມັນນີ້ນະ ຄົນກໍເລີຍບໍ່ຫຼາຍ. ໄປທຳການທຳງານ. ຂໍອະນຸໂມທະນາບຸນນຳຄອບຄົວແມ່ສົມມະນັດ ພໍ່ວັນດີ ໄຊຍະນາລີເນາະ ທີ່ເພິ່ນຊ່ອຍເຫຼືອເລື່ອງເຈາະນ້ຳບາດານ. ປ້າເມົາຫາກໍມາຖວາຍເງິນເພີ່ມມື້ນີ້ ລວມທັງໝົດເປັນ 9 ລ້ານເນາະ. ແຕ່ວ່າສ່ວນຂອງອັນແມ່ຂຽວກັບສາວແພງກໍ 450,000 ເນາະ ລວມຍອດກໍຄື 3,450,000 ກີບ. ສາທຸໂມທະນານຳ ບຸນຄ້ຳນຳສູ່ ຢູ່ເຢັນເປັນສຸກ. ປ້າເມົາເປັນສະພານບຸນເນາະພີ່ນ້ອງເນາະ ກໍຖືວ່າສຳເລັດເນາະ ເຈາະນ້ຳບາດານໃຫ້ຄອບຄົວຂອງ ໃຫ້ພໍ່ໃຫ້ແມ່ຂອງພະອາຈານເພິ່ນ ພະອາຈານປອງ ພະອາຈານຈອຍ. ອ່ະ ອຶກກະທຶກພຸ້ນນະ ລູກ. ລູກສະໝົນລົງມານຳ. ເອົາ ຂອງບ້ານເຮົາບໍ່ທັນໄດ້ປະຕູ ມັນກໍເລີຍຍາກໄປເດ້. ຄັນມີປະຕູເຮົາກໍເລື່ອນປືດໄວ້ ມັນກໍບໍ່ຂຶ້ນມາບໍ່ໄດ້. ເນາະ ຍັງບໍ່ມີສັດທາເຮັດປະຕູ. ຖ້າມີສັດທາມາກໍຄົງຈະດີຫັ້ນລະເນາະ ແຕ່ກໍຄ່ອຍເປັນຄ່ອຍໄປເນາະ ພີ່ນ້ອງເນາະ ເບິ່ງໄປເລື້ອຍໆ. ຄິດຢາກໄດ້ຢູ່ປະຕູນີ້ ສາມບານກໍຄົງຊິຫຼັກໝື່ນພຸ້ນລະ. ປະຕູເຜື່ອເຫຼັກ ເຜື່ອເຊື່ອມ ເຜື່ອຫຍັງ ເຜື່ອຄິງລໍ້ມັນ ເຜື່ອເຮັດທີ່ແດ່ ກັນໝາ. ຄືຊິບໍ່ເກີນ 10000 ບາດດອກ ປະມານ 300 ດອນ ຄືຊິໄດ້. ປ້າເມົາຄິດວ່າງົບປະມານນະ ເພາະມັນສາມບານ ບານໃຫຍ່ ທາງຂຶ້ນມາບານໃຫຍ່ ບານນ້ອຍນະມີສອງ. ຄັນສຸຂະພາບເຮົາບໍ່ສົມບູນແຂງແຮງ ເຮັດຫຍັງເຮົາກໍບໍ່ມີຄວາມສຸກເນາະ. ສະນັ້ນແລ້ວກໍຂໍໃຫ້ຮັກສາສຸຂະພາບເທົ່າທີ່ຮັກສາໄດ້ເນາະ. ບໍ່ມີໃຜ ແລ້ວກໍໃຫ້ເຮົາຮັກເຮົາເອງເນາະ ກ່ອນຊິຮັກຄົນອື່ນເນາະ ເຮົາກໍຕ້ອງຮັກຕົວເອງກ່ອນເນາະ. ຂໍເຊີນຍາດໂຍມເບິດທຸກທ່ານທຸກຄົນເນາະ ທີ່ຍັງບໍ່ທັນກະກຽມ ຫຼືວ່າກະກຽມແລ້ວເນາະ ກໍຂໍຮຽນເຊີນສາມີພັນລະຍາເນາະ ຜູ້ທີ່ລ່ວງລັບໄປ ເຈົ້າກຳນາຍເວນ ສັບພະສັດທັງຫຼາຍເນາະ ທີ່ເຮົາໄດ້ເຮັດໄດ້ກະທຳມາເນາະ ທີ່ຜ່ານມາເນາະ ກໍຢາກນຳອຸທິດສ່ວນບຸນສ່ວນກຸສົນໄປຫາເນາະ ໃຫ້ໄປເກີດດີເປັນສຸກເນາະ. ຜູ້ທີ່ເຮົາເຮັດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເບິດທຸກທ່ານທຸກຄົນເດີ. ເພິ່ນວ່າຄອຍແຕ່ບຸນຊິມາຄ້ຳ ບໍ່ທຳເອົາມັນບໍ່ແມ່ນ ຄອຍແຕ່ບຸນຊິສົ່ງໃຫ້ ມັນຊິໄດ້ບ່ອນຈັ່ງໃດ. ເພິ່ນຍັງວ່າບຸນບຸນນີ້ບໍ່ມີໃຜປັນແຈກ ມັນບໍ່ແຍກອອກໄດ້ຄືໄມ້ຜ່າກາງ ຄືດັ່ງເຮົາກິນເຂົ້າ ເຮົາກິນເຮົາກໍອີ່ມເດີ ອອກຕົນຍາດໂຍມເດີ. ມັນກັນບໍ່ໄດ້ ໃຜທຳໄວ້ຫາກຊິເຫັນເດີ ອອກຕົນຍາດໂຍມເດີເນາະ. ສະນັ້ນແລ້ວກໍຂໍຮຽນເຊີນຈະເລີນພອນເນາະ ອອກຕົນຍາດໂຍມ. ພາເບິ່ງລອບໆວັດເລີຍ. ສາທຸ ອະນຸໂມທະນາບຸນນຳເນາະ ທາງຄອບຄົວແມ່ອອກເມົາ ນີ້ຢູ່ທາງທິດເໜືອເດີພີ່ນ້ອງເດີ ຢູ່ທາງທິດເໜືອ ເນາະ ຢູ່ທີ່ວັດອາດຕະມາພາບເນາະ ກໍເປັນປັດໄຈທີ່ 150,000 ກີບເນາະ. ສາທຸ ອະນຸໂມທະນາບຸນນຳເນາະ ຂອງປ້າເມົາເນາະ ຢູ່ທີ່ USA ຫຼືວ່າຢູ່ສະຫະລັດອາເມລິກາເນາະ ຢູ່ຕ່າງປະເທດເນາະ ກໍສາທຸອະນຸໂມທະນາບຸນນຳເນາະ ທາງເຈົ້າພາບເຈົ້າສັດທາເນາະ ເພິ່ນເນາະ ໃນປະຫວັດສາສະໜາຂອງເຮົາ ອຸ້ມໄປໃສອັນນະ? ໂອ້ຍ ແມ່ຮອດເຮືອນ ຍັງບໍ່ທັນ ໄປສູ່ເອົາຂະໜົມເພິ່ນນີ້. ຈຸກິ ຈຸກິ ໃສ່ບາດເນາະ. ບ້ານນີ້ໃຄແນ່ ມັນແດດ ມັນເວັນນະ. ໜາວຢູ່ ຍັງໜາວຢູ່ໃດ ອຸ່ນຂຶ້ນກ່ອນເລີຍແຫຼະ ເຂົ້າມາແລ້ວ ເຂົ້າກ່ອນນີ້ຈັກຊິເອົາຫຍັງແບບຂຶ້ນ. ໃສ່ບາດກໍເປັນທີ່ຮຽບຮ້ອຍແລ້ວເດີເນາະ. ພາລະກິດວຽກງານກໍເປັນທີ່ສຳເລັດຮຽບຮ້ອຍເນາະ, ມອບຖວາຍເງິນກໍເປັນທີ່ຮຽບຮ້ອຍ. ຂໍອະນຸໂມທະນາບຸນນຳຄອບຄົວພໍ່ວັນດີ ແມ່ສົມມະນັດ ໄຊຍະນາລີເນາະ, ເງິນຈຳນວນທັງໝົດກໍ 600 ຫຼຽນເນາະ ທັງເບິດເລີຍພີ່ນ້ອງເນາະ. ມີທັງແມ່ຕູ້ເຮືອງ ດາລາຄຳ ເພິ່ນກໍລວມກັນເນາະພີ່ນ້ອງ, 25 ດອນລວມເຂົ້າກັນນັ້ນແຫຼະ ເປັນ 600 ເນາະ. ແມ່ສົມມະນັດ ແລ້ວກໍຈຸດປະສົງທີ່ເຮົາໄປເຮັດກໍມີເຈາະນ້ຳບາດານເນາະ, ໃຊ້ງົບຢູ່ 9 ລ້ານກີບເນາະ ເພື່ອໃຫ້ເອື້ອຍນ້ອງຢູ່ໃກ້ຄຽງກັນຫັ້ນແຫຼະ ໃຊ້ນຳກັນເນາະ. ແລ້ວກໍທັງແມ່ບຸ້ມ 300,000 ກີບ, ສາວແພງ 150,000 ລວມສົມທົບເຮັດຫ້ອງນ້ຳໃຫ້ຄອບຄົວຂອງເພິ່ນເນາະ, ຄອບຄົວຂອງພະອາຈານປອງ ພໍ່ແມ່ເພິ່ນເນາະ. ກໍຖືວ່າສຳເລັດ, ຂໍໃຫ້ເປັນບຸນເປັນກຸສົນເບິດສູ່ຄູ່ເບິດສູ່ຄົນເດີ. ຂໍຂອບອົກຂອບໃຈທີ່ໃຫ້ປ້າເມົາເປັນສະພານບຸນໃຫ້ທຸກທ່ານທຸກຄົນ. ໄປຊ່ອຍຜູ້ຂາດຜູ້ເຂີນ ກໍຄືຄອບຄົວແມ່ເຖົ້າໜູກັບນາງອ່າງ ກໍເປັນຈຳນວນເງິນ 50 ດອນ ກໍຄືລ້ານປາຍໆເນາະພີ່ນ້ອງເນາະ, ແຕ່ບໍ່ພໍເລັກໆນ້ອຍໆ ກໍປ້າເມົາກໍເອົາເງິນໃນສ່ວນນັ້ນແຫຼະເນາະ ເຮັດເນາະ, ແລ້ວກໍເຮັດຕົ້ນໄປທຳບຸນຢູ່ວັດອີກເນາະ ຂອງບ້ານນາຈຽງ, ມີຕົ້ນມີພາເຂົ້າ ຢູ່ວັດບ້ານນາຈຽງເນາະ ນະຄອນປາກເຊ ແຂວງຈຳປາສັກ. ກໍສຳເລັດເສັດສິ້ນມາແລ້ວເນາະ, ເລົ່າໃຫ້ຟັງເນາະ ໃນເງິນຈຳນວນ 600 ຫັ້ນແຫຼະເນາະພີ່ນ້ອງເນາະ. ເຫຼືອຈາກຫັ້ນເດ້ ກໍປ້າເມົາໃຊ້ຈ່າຍຄ່າເດີນທາງ ຊື້ຢູ່ຊື້ກິນ ເພາະວ່າໄປຢູ່ຫັ້ນກະຈຳນວນ ເບິ່ງຈັກວັນເນາະ 4 ວັນ 4 ວັນກັບ 3 ຄືນ ທີ່ໄປນອນຢູ່ບ້ານນາຈຽງເນາະ, ກະໃຊ້ຈ່າຍເດີນທາງ ແລະ ຊື້ນັ້ນຊື້ນີ້ຂອງໃຊ້ອື່ນໆເນາະ ຢູ່ໃນຫັ້ນເບິດ. ກະຂໍຂອບອົກຂອບໃຈ ຂອບບຸນຂອບຄຸນ ຄອບຄົວພໍ່ວັນດີ ແມ່ສົມມະນັດ ໄຊຍະນາລີ ທີ່ໄວ້ເນື້ອເຊື່ອໃຈໃຫ້ປ້າເມົາເປັນສະພານບຸນໃຫ້. ຂໍໃຫ້ບຸນຮັກສາ ໃຫ້ຢູ່ເຢັນເປັນສຸກ ສຸຂະພາບແຂງແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນ. ເອົາ ຄລິບນີ້ປ້າເມົາຈະຂໍຈົບໄວ້ສ່ຳນີ້ກ່ອນ, ແລ້ວກໍທີ່ຂາດບໍ່ໄດ້ກໍຄື FC ຜູ້ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາເນາະ ທີ່ໃຫ້ກຳລັງໃຈເນາະ, ແລ້ວກໍຍັງມີເອື້ອຍພັດອີກຄອຍໃຫ້ກຳລັງໃຈເນາະ ທາງອີຕາລີເນາະ ເພີ່ມເຂົ້າມາ ໃຫ້ປ້າເມົາ ໃຫ້ປ້ານວນເນາະ ເພີ່ມເຂົ້າມາ. ອ້າວ ຄັນເວົ້າຫຼາຍກະຊິຍາວເນາະ, ກໍຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນກັນແລ້ວກັນເນາະ. ພໍ້ກັນຄລິບໜ້າ, ໂຊກດີມີຄວາມສຸກ, ສະບາຍດີ.